ເຮົາເປີດຄລິບກ່ອນເດີ ເປີດຄລິບຂຶ້ນກ່ອນ. ເຂົາໂທໃສ່ເຈົ້າບໍ່? ແມ່ນ ນ້ອງດາວໂທມາບອກນ້ອງຫຼ້າ. ຕາຍຄັກແນ່ແຫຼະ. ໂອ້ ຢູ່ໄດ້ ລາວເປັນ ລາວ ມີແຕ່ເລືອດເຕັມກາງເຮືອນນີ້. ແທງກັນບໍ່? ກໍບໍ່ຮູ້ນະ ບໍ່ຮູ້ສາເຫດ. ອໍ ຈະເມືອເບິ່ງກໍຍັງບໍ່ກ້າຢູ່ ຢ້ານມັນ ຖ້າຄົນຫຼາຍໆຄົນມາກໍຈະ ໃຜຢູ່ຫັ້ນໃຫ້ຂໍ້ມູນເຈົ້ານະ? ນ້ອງດາວເຂົາ ນ້ອງດາວເຂົາ ຫຼານ ພວກຈ້ອຍ ພວກຈ້ອຍເກືອບໝົດຄືນ. ມັນເປັນແນວໃດ? ຊອກຄໍລາເຈນ. ເອົາແຫຼະ ເຮົາເຮັດຄລິບໄດ້ດຽວນີ້ນະລຸງ. ເຮັດໂລດນະ ເຮັດໂລດ ຖ່າຍໂລດ ເພື່ອເຮົາເປີດຄລິບໃຫ້ FC ຮູ້ເດີ. ໂດຍ ດຽວຊິລົງໄປ ເຮົານັ້ນຊິລົງໄປພຸ້ນແຫຼະ ເພາະວ່າວຽກດ່ວນຄືກັນນຳເຂົາໝໍອັນບໍ່ດີເດ້ ອັນນັ້ນຍັງ ອັນອາການຍັງໜ້າເປັນຫ່ວງຢູ່ຫັ້ນນະ. ກໍເລີຍອັນນັ້ນເນາະ ເປັນແນວໃດເນາະ? ຈັກຈະວ່າເປັນໃດ ກໍລະກໍ່ຄານ ກໍ່ປູນເຕັມກະລະມັງຢູ່ ໝົດປູນເມືອຈັ່ງຊິເມືອ. ເອີ ກໍໃຫ້ພວກນ້ອງໆຫັ້ນແຫຼະ ຜູ້ເຈົ້າເປັນຜູ້ໃຫຍ່ກໍບໍ່ໄດ້ແລ່ນເມືອເບິ່ງ. ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງພີ່ນ້ອງເນາະ ທີ່ຮັກແພງນີ້ພີ່ນ້ອງ ມາກັບທ່ານ ສສ ເພິ່ນຄືເກົ່າ. ເທ່ເດ້ FC ວ່າແຖໜວດໄດ້ເທ່. ໂອ້ ເອີ ລືມທ້ວງວ່າມື້ຄືນນີ້ວ່າ ລືມທ້ວງວ່າ FC ວ່າ ຍັງແຕ່ບໍ່ວຽງແຫຼະ ຍັງເປັນໜວດເປັນເຄົາຄືເກົ່າ. ຄືອັນນີ້ຄືວ່າເຮົາຊິເດີນທາງລົງໄປຢ້ຽມລູກຊ່າງວຽງອີກຄືເກົ່າເນາະ. ໂດຍ ເນາະ. ໂດຍ ໂດຍ. ຢ້ຽມລູກຊ່າງວຽງອີກຄືເກົ່າ ແລ້ວກະທາງບ່າວບອດເນາະ ເພິ່ນໄດ້ນັດ ແລ້ວກະເພິ່ນຂໍຄວາມຊ່ວຍເຫຼືອ ກໍວ່າແມ່ນຫັ້ນແຫຼະ ໃຫ້ຊ່ອຍກັນ. ໂດຍ. ວ່າຢາກໄປຕວດເບິ່ງຊຸມລູກເພິ່ນເນາະ. ໂດຍ. ກໍພາກັນໄປຕວດເບິ່ງພີ່ນ້ອງເອີຍເນາະ ຊິພາກັນໄປຕວດເບິ່ງມື້ນີ້ ຊິເອົາທາງລູກເຂົາບ່າວບອດລົງໄປ ແລ້ວກະຄຳວ່ານັ້ນກໍຊິຕວດທັງໂຕບ່າວບອດແມ່ນຫຍັງກັບເບິດຄອບຄົວເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຊຸມເພິ່ນແບບຊ່ວງນີ້ ໃກ້ຊິດກັນເດ້ ເປັນໄອແດ່ ໃກ້ຊິດກັນແດ່ເນາະ ເຮົາກໍເລີຍແບບວ່າຢາກອັນນັ້ນພີ່ນ້ອງ. ຕອນນີ້ກໍພີ່ນ້ອງເດີ ຊິໄປມຸກດາຫານຄືເກົ່າມື້ນີ້ນະພີ່ນ້ອງເອີຍ ບໍ່ໄດ້ໄປທາງບ້ານຄຳຫຼ້າຫຼອກ ຝົນກໍຕົກອີກບາດນີ້ພີ່ນ້ອງເອີຍເນາະ. ຄືວ່າບອດນີ້ກັບເມຍກັບລູກນີ້ຊິໄດ້ຂີ່ລົດມາຈອດໄວ້ຢູ່ ສະພານ ສະພານພີ່ນ້ອງເອີຍເນາະ ຂົວມິດຕະພາບນີ້ແຫຼະພີ່ນ້ອງເອີຍເນາະ. ຄືທາງເຮົາກັບຕູ້ຊິດນີ້ຂີ່ລົດລົງໄປກ່ອນ ໄປຖ້າເພິ່ນຢູ່ພຸ້ນພີ່ນ້ອງເອີຍເນາະ. ຄືວ່າເຮົາບໍ່ໄດ້ອັນນັ້ນໄດ໋ພີ່ນ້ອງ ກະໂທຖາມອາການ ແລ້ວກະນັ້ນນີ້ຢູ່ ບໍ່ໄດ້ປະວ່າໝູ່ຄູ່ນັ້ນນີ້ຢູ່ຜູ້ດຽວຈັ່ງຊັ້ນຈັ່ງຊີ້ດອກພີ່ນ້ອງເອີຍ. ແບບວ່າ ຄັນເຮົາຊິຢູ່ນຳກັນເບິດ ກະຄ່າໃຊ້ຈ່າຍແຮ່ງຊິຫຼາຍອີກເນາະ. ຫຼາຍ ບໍ່ມີ ແມ່ນ ມັນຫຍຸ້ງຍາກນຳຄ່າໃຊ້ຈ່າຍ. ແມ່ນ ແລະມື້ນີ້ແຫຼະເຮົາຊິໄປເບິ່ງອາການຫຼານນ້ອຍ ແລະສົມມຸດວ່າອາການເພິ່ນແບບອັນນັ້ນ ກະຄຳວ່ານັ້ນກະໃຫ້ໝໍເພິ່ນເຮັດໃບນຳສົ່ງ ຫຼືວ່າຍ້າຍໂຮງບານເນາະ. ໂດຍ. ເພາະວ່າທາງໝໍເພິ່ນກໍບໍ່ໄດ້ວ່າແນວໃດຢູ່ແລ້ວພີ່ນ້ອງເອີຍເນາະ ເພາະວ່າມື້ວານນີ້ອາການແບບມັນສຸກເສີນແຮງ. ມີໂຕນີ້ນະ ຍ່າງແຂ່ງຝົນເລີຍເນາະ. ໃຫ້ຕູ້ຊິນຮັບໂທລະສັບກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ຝົນຕົກຊ້ຳພີ່ນ້ອງເອີຍເນາະ ໃນລະຫວ່າງການເດີນທາງ. ຂ້ອຍຕົກໃຈບໍ່ວຽງ ຕົກ ຂ້ອຍຕົກໃຈມື້ເຊົ້ານີ້ ຕື່ນນອນມາເຫັນສາຍເບີໂທລະສັບບໍ່ວຽງເຂົ້າສອງສາຍ ຂ້ອຍວ່າເອົາແລ້ວ ເປັນແບບມື້ນັ້ນບໍ່ ອັນນີ້ວ່າ ບໍ່ລອດແລ້ວນີ້ວ່າ ແບບວ່າຄິດວ່າບ່າວວຽງໂທມາບອກວ່າ ນ້ອງວິວແບບຈາກໄປຫັ້ນນະພີ່ນ້ອງ ຄິດວ່າຊິເປັນຄືອັນ ຢ້ານເປັນຄືຊຸດກ່ອນ. ແມ່ນ ກໍເລີຍແບບ ເພາະວ່າຂ້ອຍໂທເຂົ້າແຕ່ເຊົ້າເດ້ ມື້ເຊົ້ານີ້ພີ່ນ້ອງ ມາເລື່ອນເບິ່ງເພຈແຫຼະ ພໍດີເຫັນເບົາລິຍັງອັບເດດຢູ່ວ່າອາການນ້ອງເພິ່ນກະປາກໄດ້ແດ່ແລ້ວວ່າ. ໂດຍ. ດຽວນີ້ມີຜູ້ໃຫຍ່ຢາກຊ່ວຍຢູ່ພີ່ນ້ອງ ຊິເວົ້າຄ່າວໆກ່ອນຊະວ່າ ແຕ່ເພິ່ນຢາກຮູ້ອາການວ່າ ເພິ່ນຢາກຮູ້ວ່າ ໄປຕໍ່ໄດ້ ແມ່ນ ບໍ່ເນາະ ຄັນວ່າທຸ່ມເງິນຊ່ວຍ ແລະ ໂອກາດລອດ ແບບວ່າເພິ່ນຖາມ ໃຫ້ຖາມໝໍຄັກໆ ແມ່ນ ວ່າລອດຫຼືບໍ່ລອດ ຊິປົວໄດ້ຫຼືບໍ່ໄດ້ ຖາມເບິ່ງຄັກໆ ວ່າເພິ່ນກໍຊິຝາກມາຫັ້ນນະພີ່ນ້ອງ. ແມ່ນໆ ຕອນນີ້ນະ ດຽວນີ້ເຮົາຊິໄປເບິ່ງອາການອີກບາດນີ້. ແມ່ນ ຊິຖາມໝໍອີກ. ແມ່ນ ເນາະ. ຄືອັນແບບນີ້ມື້ເຊົ້ານີ້ນະ ທາງໝໍບອດນັ້ນ ເພິ່ນໂທມາໃສ່ຂ້ອຍນະ ມັນບໍ່ ເວົ້າງ່າຍໆວ່າບໍ່ມີບ່ອນເພິ່ງເນາະ ບໍ່ມີບ່ອນເພິ່ງ ແລ້ວກໍຄືວ່າຢາກເອົາລູກເອົາເມຍ ແລ້ວກໍໄປຕວດຫັ້ນແຫຼະພີ່ນ້ອງເນາະ. ຄຳວ່ານັ້ນນະວ່າຊິໄປເອງ ເຮົາວ່າໄປເອງກໍຄືເວົ້າຫັ້ນແຫຼະ ວ່າເຮົາຍັງບໍ່ເຄີຍໄປ ລູກບັດຍັງບໍ່ມີຊື່ມີຫຍັງນຳສຳມະໂນມາຫຍັງແດ່ແຫຼະ ຢ້ານວ່າມັນຍາກ ເຮົາກໍວ່າເລີຍວ່າຊິຄຸຍກັບເຈົ້າໃຫ້ລອງເບິ່ງກ່ອນນະ ເພື່ອວ່າເຮົາມື້ນີ້ກະ ຄຳວ່າເວົ້າງ່າຍໆວ່າວຽກເຮົາຕອນນີ້ກະມີແຕ່ຢູ່ກັບເຮືອນຄຳຫຼ້າຫັ້ນ ເຮົາກະໃຫ້ເຂົາບໍ່ແສນເບິ່ງຖ້າ ໂດຍ ແລ້ວກະພາກັນນັ້ນ ເວົ້າງ່າຍໆວ່າ ຊຸມລາວກະແບບເສຍຫຼັກມາຕັ້ງແຕ່ພໍ່ເສຍ ເວົ້າງ່າຍໆຊະເນາະ ເສຍຫຼັກມາແຕ່ທາງພຸ້ນແຫຼະ ເຂົາບ່າວບອດກໍໄດ້ ໂດຍ ແລ້ວກໍເລີຍມາເປັນແບບຊ່ຳນັ້ນນະ ບັດນີ້ແຫຼະ ອາການທີ່ວ່າເຂົາເຈົ້າຕວດຢູ່ໝໍຢູ່ລາວພີ້ ແບບໄປຕວດບໍ່ພໍ້ຫຍັງແບບນີ້ນະ ຕຸສິດ ໂດຍ ກໍເລີຍແບບວ່າບໍ່ໝັ້ນໃຈ ແລ້ວກໍເລີຍຢາກເອົາລູກລົງໄປບາດ ໂດຍ ທັງເທື່ອວ່າພໍໄດ້ຕວດເບິ່ງກໍຕວດເບິ່ງ ໂດຍ ຫັ້ນນະ ເພາະວ່າເຮົາຕວດ ຄັນວ່າມີໂລກມີເຊື້ອກະຈັກວ່າຊິໄດ້ນອນໂຮງໝໍເລີຍເນາະ ແມ່ນໆ ເພາະວ່າເຮົາຕວດເບິ່ງໄດ້ຢູ່ອັນບ້ານເຮົາກໍໄດ້ ພີ່ນ້ອງເອີຍເນາະ ກໍເລີຍຢາກລົງໄປລອງເບິ່ງ ວາງເຄື່ອງມືອຸປະການກ່ອນການແພດເພິ່ນຄົບເນາະ ລາງເທື່ອນະ ພີ່ນ້ອງເອີຍ ລາງເທື່ອຜົນຕວດອອກມາແນວນັ້ນແນວນີ້ ມັນໃຫ້ເຮົາສະບາຍໃຈຂຶ້ນ ແລ້ວມັນເຮັດໃຫ້ເຮົາເຂັ້ມແຂງເນາະ ເຮົາກໍບໍ່ຄິດກັງວົນເດ້ ຕອນນີ້ນະ ຕອນນີ້ຍັງຄິດກັງວົນຢູ່ໄດ໋ ເຫັນລູກເມຍໄອອອກຮອກແຮກໆ ຂ້ອຍເບິ່ງໃນເຟສມື້ຄືນນີ້ ນອນລຽນກັນໃສ່ຮ້ອຍ ເວົ້າງ່າຍໆວ່າຄວາມອົບອຸ່ນຫັ້ນນະພີ່ນ້ອງ ເຄີຍຢູ່ນຳກັນ ເຄີຍກິນເຂົ້າກິນນ້ຳນຳກັນ ໃນບັດນີ້ມັນແຕກແຍກກັນ ບ່າວໂອລິກໍລົງໄປຢູ່ພຸ້ນກັບຊ່າງວຽງກໍສີ່ຄົນແຫຼະ ເວົ້າງ່າຍໆຊະ ບັດນີ້ບ່າວບອດຢູ່ເຮືອນກັບເມຍບ່າວໂອລິ ລູກບ່າວໂອລິຢູ່ເຮືອນຫັ້ນ ລູກບ່າວໂອລິຈັກຄົນ? ຜູ້ໜຶ່ງ ກະເມືອຊຸມກັນຢູ່ເຮືອນແມ່ຫັ້ນແຫຼະ ມື້ຄືນນີ້ນະພີ່ນ້ອງເອີຍເນາະ ຕາມທີ່ບ່າວບອດເພິ່ນຖ່າຍລົງນະ ເຮົາເຫັນກໍ ໂອ້ຍ ບໍ່ເປັນຫຍັງວ່າ ດຽວໝູ່ຄູ່ ດຽວອັນ ເຮົາຄຸຍກັນແຫຼະ ຊຸມເຮົາຊິພາໄປຄືເກົ່າດອກວ່າ ບໍ່ຍາກດອກວ່າ ເພາະວ່າເຮົາກໍເປັນຫ່ວງຄືກັນ ແຮງຢາກໄດ້ຮັບຂ່າວດີ ແຮງຢາກໄດ້ຟັງຂ່າວດີວ່າ ເພາະວ່າໃຫ້ນ້ອງເພິ່ນດີແລ້ວ ເຮົາໄປມື້ວານນີ້ນະ ເຮົາກໍຍັງວ່າ ຖ້າວ່າບໍ່ໄປນີ້ ຈັກຊິວ່າແນວໃດ ຈັກຊິມີຫຍັງຕາມຂຶ້ນມາແບບນຳຫຼັງ ແບບເຮັດໃຫ້ເຮົາອັນນັ້ນອີກ ພີ່ນ້ອງເນາະ ຕ້ອງລໍເບິ່ງ ພີ່ນ້ອງເອີຍ ກຳລັງເດີນທາງລົງໄປຢູ່ຕອນນີ້ນະ ໃຫ້ເພິ່ນຄຸຍໂທລະສັບ ຮັລໂຫຼ ກ່ອນ ສ່ຽວ ອັນ ເຮົາເປີດຄລິບກ່ອນເດີ ເປີດຄລິບຂຶ້ນກ່ອນ ເຂົາໂທໃສ່ເຈົ້າບໍ່? ແມ່ນ ນ້ອງດາວໂທບອກນ້ອງຫຼ້າ ຕາຍຄັກແນ່ແຫຼະ ໂຍ ຢູ່ໄດ້ ລາວເປັນ ລາວ ມີແຕ່ເລືອດເຕັມກາງເຮືອນນີ້ ແທງກັນບໍ່? ກໍບໍ່ຮູ້ນະ ບໍ່ຮູ້ສາເຫດ ອໍ ຈັ່ງວ່າເບິ່ງເຂົາຍັງບໍ່ກ້າຢູ່ ຢ້ານມັນ ຖ້າຄົນຫຼາຍໆຄົນມາກໍຢູ່ ໃຜຢູ່ຫັ້ນໃຫ້ຂໍ້ມູນເຈົ້ານະ? ນ້ອງດາວເຂົາ ນ້ອງດາວເຂົາ ຫຼານ ພວກຈ້ອຍ ພວກຈ້ອຍເກືອບໝົດຄືນ ມັນເປັນແນວໃດ? ຊອກຄໍລາເຈນ ເອົາແຫຼະ ເຮົາເຮັດຄລິບໄດ້ດຽວນີ້ນະລູກ ເຮັດໂລດນະ ເຮັດໂລດ ຖ່າຍໂລດ ເພື່ອເຮົາເປີດຄລິບໃຫ້ FC ຮູ້ເດີ ໂດຍ ດຽວຊິລົງໄປ ເຮົານັ້ນຊິລົງໄປພຸ້ນແຫຼະ ເພາະວ່າວຽກດ່ວນຄືກັນນຳເຂົາໝໍອັນໂອດີເດ້ ອັນນັ້ນຍັງ ອັນອາການຍັງໜ້າເປັນຫ່ວງຢູ່ຫັ້ນນະ ກໍເລີຍອັນນັ້ນເນາະ ເປັນແນວໃດເນາະ? ຈັກຈະວ່າ ເປັນຈັ່ງໃດກໍ ກໍລະຕໍ່ກໍ່ຄານ ກ້ອຍປູນ ເຕັມກະລະມັງຢູ່ ໝົດປູນເມືອຈັ່ງຊິເມືອ ກໍໃຫ້ພວກນ້ອງໆຫັ້ນແຫຼະ ຜູ້ເຈົ້າເປັນຜູ້ໃຫຍ່ກໍບໍ່ໄດ້ແລ່ນເມືອເບິ່ງ ບໍ່ໄດ້ມີສຽງອັນທະເລາະວິວາດກັນບໍ່? ເພາະວ່າຂ້ອຍບໍ່ໄດ້ ຂ້ອຍນອນຢູ່ເຮືອນນ້ອງ ຄືນເຮືອນຢູ່ຄຽງທາງພີ້ ເພາະວ່າເປັນວັນສິນແລ້ວ ເຂົາມາບູຊາ ໃຜຈະນອນຢູ່ນອກພຸ້ນນະ? ມີແຕ່ເຂົາ ນ້ອງເຕີທອງ ນ້ອງຫຼ້າ ແລ້ວເຂົາກໍນອນແຕ່ຫົວຄ່ຳ ເຮືອນກໍໄກກັນເຕີບ ຍັງບໍ່ມີໃຜຮູ້ຕອນນີ້ເນາະ ເຂົາວ່າມັນມີກິ່ນຈະອອກເໝັນນະນະ ກິ່ນ ແມ່ນ ກິ່ນເໝັນນະ ຈັກຕາຍແຕ່ມື້ໃດບໍ່ຈັກ ຜູ້ຊ່ວຍບໍ່ ຄືຜົວລາວດຽວນີ້ນະ? ຜູ້ຊ່ວຍ ຜູ້ຊ່ວຍ ຄັກແນ່ເນາະ ໂອ້ ຄັກແນ່ແລ້ວ ຈົນວ່າເບິ່ງເລືອດແດງເຕັມກາງເຮືອນໜຶ່ງ ເຂົາວ່າ ຈັກຊິເປັນສາເຫດໃດ ສາເຫດລາວລົ້ມເອງ ບໍ່ຄືລາວສາເຫດຄາດຕະກຳກໍບໍ່ຮູ້. ບໍ່ ຄັນມັນຫຼາຍມື້ກໍລູກຜົວຊົງຊິເວົ້າແທ້ຊະ. ຄັນມັນຫຼາຍມື້ຫັ້ນນະ. ມັນບໍ່ອອກຫຼຸດຈາກ ຕັ້ງແຕ່ລາວກະວົນກະວາຍຢູ່ແຖວແຄມນາ ຈະຂ້ອຍຢູ່ໂຄກເຊົ້າ. ໃຜຫັ້ນນະ? ຊ່າງພຸດນັ້ນແຫຼ້ວ ຂັບລົດກັບໄປກັບມາຢູ່ແຖວປ່າແຖວດອນ. ຫັ້ນ ເຮົາຢ້ານສົງໄສຢູ່ເດີ. ເພາະວ່າຄົນອັນ S8 ຊ້ຳ ນີ້ແຫຼະຄົນເຮົາມັນບໍ່ຢູ່. ໂອ້ຍ ຈັກຊິເປັນແບບໃດ ຈັກຊິເປັນແບບໃດ ຈັກຊິເປັນແບບໃດເນາະ. ທີ່ແມ່ນເຈົ້າໜ້າທີ່ພິສູດໄດ້ໄຄດອກວ່າມັນເປັນແບບໃດແບບໃດ. ຊ້ຳມານຳບ້ານເຮົາ ບ້ານຊຸມເຈົ້ານະ ມັນເປັນບ້ານນອກ ແລະ ອັນ ແມ່ນ ເຮົາຢ້ານເຂົາເອົາໄປໄວ ຖ້າເປັນແບບນີ້ມັນບໍ່ທັນໄດ້ພິສູດຊ້ຳ. ຈັ່ງວ່າ ຢ້ານບໍ່ພິສູດ ຢ້ານເປັນຕົວຜິດເພີດ ເປັນຄືພໍ່ນ້ອງຈ້ອຍ. ແມ່ນໆໆ ລົ້ມຕາຍຢ່າງດຽວເລີຍ ກໍເລີຍຈົບເລີຍ. ແມ່ນ ເພາະວ່າລາວເຄີຍທະເລາະກັນນະ ລາງເທື່ອລາງທີອະ. ໂອ້ ຕີກັນບໍ່ໄດ້ກໍຈົນໄດ້ເປົ່ານ້ຳເອົາ. ຫັ້ນ ແບບຊັ້ນນະ. ເວົ້າຂອງຄຸນພໍ່ກໍບໍ່ດີດອກ ສາເຫດທີ່ເຂົາຕີກັນຈົນເປົ່ານ້ຳເອົາ. ໂດຍ ຕອນນີ້ບາດເຮົາອັນຢູ່ສະຫວັນ ກຳລັງຊິວ່າຊິຂ້າມໄປພຸ້ນ. ຄຳຢູ່ໃກ້ກໍຊິໄປເບິ່ງຢູ່ດອກ. ຄືເວົ້າຫັ້ນແຫຼະ ອັນໄປກັບຕູ້ສິດກັບບ່າວບອດ ວ່າຊິເອົາອັນລູກໆເພິ່ນໄປຕວດເບິ່ງເດີມື້ນີ້ນະ. ໄປຕວດເບິ່ງຢ້ານເປັນຄືກັນຫັ້ນນະ. ຕອນນີ້ແບບວ່າອາການຂອງໝໍນັ້ນມັນກະແຮງ. ຫັ້ນແຫຼະ ຟັງເບິ່ງຫັ້ນແຫຼະ ເຮົາກໍບໍ່ຈັກຊິວ່າແນວໃດເນາະ ໂຕນີ້ກະເນາະ. ຜູ້ຫຼັກຜູ້ໃຫຍ່ກໍຄືເຮົາເວົ້າໄປແຕ່ກີ້ກໍ ຄຳເວົ້າໄປກໍເພິ່ນບໍ່ເຊື່ອໄດ້ຊະ. ເຮົາກໍບໍ່ຈັກຄວາມຊິອະທິບາຍໄດ້ໂຕນີ້ກໍໄດ້. ຈັ່ງໃດເພື່ອນ? ມັນບໍ່ມີອີຊູຮ້ານນີ້. ອໍ ເປັນແນວໃດ ໃຜ ເມຍບໍ່ຕາຍຫຼືຜູ້ຊ່ວຍ? ເມຍຫັ້ນແຫຼະ ຜູ້ຊ່ວຍຫັ້ນແຫຼະ. ເມຍ ຜູ້ຊ່ວຍເມຍ. ເປັນແນວໃດອັນນ່າ ຕາຍແບບໃດອັນນ່າ? ມີແຕ່ເລືອດບໍ່? ບໍ່ທັນຮູ້ ຍັງບໍ່ທັນຮູ້ ເພາະວ່າຂ້ອຍກໍຢູ່ ຕື່ນເຊົ້າມາກິນເຂົ້າແລ້ວພາກັນມາ. ບໍ່ ມັນແປກ ແຕ່ວ່າຄືເຈົ້າເວົ້ານີ້ ຄຳວ່າອັນນັ້ນນະ ວ່າຜົວບັດຂີ່ລົດຮ່ວນຢູ່ນອກທົ່ງນາພຸ້ນ ບັດວ່າເບິ່ງ ບັດວ່າຢາກມີກິ່ນມີຫຍັງນີ້ນະ ຢາກມີແປກຢູ່ເດ້ເຮົາວ່າ. ແປກຢູ່. ມັນບໍ່ຍາກດອກ ໃຫ້ ບໍ່ ອັນເຮົາວ່າບ້ານນອກນີ້ ຢ້ານເພິ່ນແບບໄປຖິ້ມໄວ້ຫັ້ນນະ ຕູ້ສິດ ບໍ່ໃຫ້ຖິ້ມ ໄປ ຕ້ອງເອົາຕຳຫຼວດແລ້ວມາເບິ່ງ. ອັນເຈົ້າກໍແລ່ນໄປເບິ່ງໃຫ້ລຸງ ດຽວລາງເທື່ອຊຸມເຮົາກັບມາຕອນແລງ ຄັນມັນອັນນັ້ນກໍຊິແລ່ນໄປເນາະ. ແຈ້ງຕຳຫຼວດແລ້ວເຮີ້ຍ. ເພາະວ່າ ເຂົາເຈົ້າກໍຊິແຈ້ງແລ້ວວ່າ ມັນບໍ່ແມ່ນແນວຫຼິ້ນໆໄດ໋ ຄົນຂ້າກັນຕາຍ. ເຈົ້າບໍ່ໄດ້ຄ່ອຍຊຸມຊິມກັບເຂົາບໍ່ດຽວນີ້? ຮະ? ເຈົ້າບໍ່ໄດ້ຄ່ອຍຊຸມຊິມກັບເຂົາເຈົ້າບໍ່? ມັນບໍ່ ຂ້ອຍເຫັນກັນ ເຂົາສ່ວນຫຼາຍເຂົານອນຢູ່ດົງ. ອໍ ບັດນີ້ນະຕາຍຢູ່ເຮືອນບໍ່? ຢູ່ເຮືອນ. ຕາຍຢູ່ເຮືອນ. ໂດຍ ບໍ່ມີຜູ້ຫ້ານ ຫ້ານ ຈຸດ ກໍແຮງເຕີບມາເຮືອນເລີຍ. ອໍ ເພາະວ່າເຮົາກໍຕັ້ງແຕ່ອັນ ເຮົາເວົ້າຄວາມຈິງອອກໄປ ກໍທາງເພິ່ນບໍ່ເຊື່ອເຮົາ ແລ້ວເຮົາກໍເລີຍ ເຮົາກໍບໍ່ໄດ້ເຂົ້າໄປເລີຍຫັ້ນນະ. ເນາະ ຈັກຊິວ່າແນວໃດເນາະລຸງເນາະ. ຮະ? ຈັກຊິວ່າແນວໃດວະ. ບໍ່ຈັກຄືກັນ ມີແຕ່ວ່າຟັງເບິ່ງນະລຸງເດີ. ຍັງບໍ່ໄດ້ເຂົ້າໄປເບິ່ງບໍ່ດຽວນີ້? ຍັງ ເຂົາໂທບອກລາວ. ຍັງຢູ່ ເພາະວ່າກ້ອຍປູນກ້ອຍຫຍັງນີ້ເດ້ ເຮັດຢູ່ບ້ານຄຳຫຼ້ານີ້ ລາວກໍໄດ້ ມີແຕ່ວ່າຟັງເບິ່ງ ຄຳວ່າອັນນັ້ນກໍໂທໃສ່ເຂົາ ບ່າວຈິດຫັ້ນແຫຼະ ເຂົາຍັງຢູ່ບ້ານຢູ່. ເພາະວ່າເຮົາໄດ້ລົງມາພີ້ແລ້ວ ບັດຊິອັນແລ່ນຂຶ້ນໄປກໍມັນອັນ ບໍ່ໄປ ແລ່ນຂຶ້ນບໍ່ໄດ້ ເວົ້າງ່າຍໆຊະລຸງເອີຍ ເຮົາຊິໄປເອົາອັນທີມງານເຮົາກ່ອນຫັ້ນນະ ໄປເອົາໝູ່ຄູ່ເຮົາປະບໍ່ໄດ້ອະດີຫັ້ນນະ. ດຽວເຮົາເອົາພີ້ກ່ອນ ດຽວ ເພາະວ່າແນວໃດກໍຄຳຍັງບໍ່ໄດ້ໄປອັນນັ້ນ ກໍດຽວມື້ໜ້າກໍແນ່ ຈັ່ງຊິໄດ້ໄປເດີ. ໂອເຄລຸງ ຂອບໃຈ ຂອບໃຈທີ່ໂທມາບອກລຸງເອີຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ ອັນນີ້ກະຊິດ່ວນສະຫຼຸບ ຫຼືວ່າຊິສັນນິຖານໄປກ່ອນກໍບໍ່ໄດ້ ເພາະວ່າຍັງບໍ່ມີໃຜຮູ້ເຫດການຕົ້ນໆເນາະ ຕູ້ຊິນເນາະ. ແມ່ນ ໆ ເພາະວ່າ ບ່າວວຽງນີ້ຕັ້ງແຕ່ຍົກບ້ານເນາະ ຕັ້ງແຕ່ຍົກບ້ານ ຫຼືວ່າເຈາະນ້ຳເຈາະຫຍັງໃຫ້ເພິ່ນເປັນທີ່ຮຽບຮ້ອຍ ເວົ້າງ່າຍໆຊະ ຕູ້ຊິດ ຕັ້ງແຕ່ຊື້ດິນຊື້ຫຍັງໃຫ້ ແລ້ວກໍມີແບບມັນບໍ່ຄັກບໍ່ແນ່ຫັ້ນແຫຼະ ພີ່ນ້ອງເອີຍເນາະ. ມັນບໍ່ຄັກບໍ່ແນ່ຈົນ FC ຖາມເຖິງຫຼາຍໆເນາະ ຫຼາຍໆຄົນວ່າເປັນຫຍັງບ່າວວຽງຄືບໍ່ຖ່າຍຄລິບຜູ້ຊ່ວຍເລີຍຫັ້ນນະພີ່ນ້ອງ. ອັນນີ້ກະ ມັນກະມີຢູ່ໃນຫັ້ນແຫຼະພີ່ນ້ອງເອີຍເນາະ ບາງເລື່ອງເຮົາເລົ່າໃຫ້ຜູ້ໃຫຍ່ຟັງ ຜູ້ໃຫຍ່ບໍ່ເຊື່ອ ຜູ້ໃຫຍ່ບໍ່ເຊື່ອ ບັດຊັງບ່າວວຽງ ແລ້ວເວົ້າເຮົາແນວນັ້ນແນວນີ້ ເພາະວ່າເຂົາຄຸຍກັນເອງເດ້ຊະນະ ເລື່ອງຂອງ ເລື່ອງ ທັງທີ່ເຮົາຮູ້ເບິດຄວາມຈິງ ແມ່ນ ແມ່ນຫຍັງເປັນຫຍັງ ແລ້ວເຮົາ ບໍ່ຢາກເວົ້າ ບໍ່ຢາກເວົ້າຊື່ໆນະພີ່ນ້ອງ ແລ້ວເຮົາກໍເລີຍຕັດສິນໃຈວ່າບໍ່ຖ່າຍ ເພາະວ່າໄລ່ກໍໄລ່ຍ້ອນເຮົາເປັນຄົນປັ້ນຄົນຫຍັງຂຶ້ນມານະ. ບັດເຂົາໄດ້ດີແລ້ວເຂົາບໍ່ຟັງຄວາມ ແມ່ນ ໆ. ເປັນແນວໃດນ້ອງຈ້ອຍເດ້ ເປັນແນວໃດເກືອບຕາຍ ນ້ອງແກ້ວ ຄືວ່າເມົາຄໍລາເຈນວ່າ ໂຕນີ້ກໍຄືວ່າໂຕນີ້ນັ້ນບ່າວວຽງມອບໃຫ້ລຸງແກ້ວດູແລແລ້ວ ເພາະວ່າເຮົາເບິດໜ້າທີ່ເຮົາເດ້ ເຮົາເບິດໜ້າທີ່ ເລີຍ ລຸງແກ້ວລາວກໍບໍ່ ຄຳວ່າມັນເຫຼືອບ່າກວ່າແຮງກໍບໍ່ຈັກຄືກັນເດ້ ລຸງແກ້ວກໍ ແມ່ນໆ ລາວບໍ່ໄດ້ ເວົ້າງ່າຍໆວ່າເປັນຫຍັງມາກັບເຈົ້າໜ້າທີ່ພຸ້ນນະບາດນີ້ ໂດຍ ຄືວ່າ ອັນນີ້ໃນເລື່ອງການເສຍຊີວິດນີ້ ອັນນີ້ເຮົາກໍຊິບໍ່ເວົ້າໃນອັນນັ້ນຫຼາຍດອກເນາະພີ່ນ້ອງເນາະ ແຕ່ຄລິບເຮົາມັນຊິນັ້ນ ແຕ່ກໍມີແຕ່ວ່າເຮົາບໍ່ຮູ້ເລື່ອງນຳເດີພີ່ນ້ອງເດີ ມີແຕ່ບໍ່ຮູ້ເລື່ອງນຳເດີ ເຮົາຊິຄ່ອຍອັບເດດໄປນຳຫຼັງເນາະ ຕູ້ຊິດເນາະ ແມ່ນ ຄ່ອຍອັບເດດໄປນຳຫຼັງແຫຼະ ເພາະວ່າເຮົາ ບ່າວວຽງນີ້ຊ່ວຍເພິ່ນຖືວ່າຫຼາຍເຕີບເດ້ ຊ່ວຍດຶງຊຸເພິ່ນຂຶ້ນຫັ້ນນະ. ແຕ່ວ່າມັນກະ ມັນບໍ່ນັ້ນ ແລ້ວກະບ່າວວຽງຢ່າ ແລ້ວກະ FC ກະຈົນງົງພຸ້ນແຫຼະພີ່ນ້ອງເອີຍເນາະ ຈົນງົງໃນເຄສນີ້ທີ່ບ່າວວຽງປະອັນເຄສຂອງຜູ້ຊ່ວຍນີ້ພີ່ນ້ອງເອີຍເນາະ ບ່າວວຽງກະເລີຍວ່າປະໄປ ມີແຕ່ວ່າໃຫ້ຜູ້ໃຫຍ່ເພິ່ນຄຸຍກັນກັບເຂົາເອງແຫຼະ ຜູ້ຊ່ວຍນະບໍ່ ຮຽບຮ້ອຍດຽວນີ້ນະ ແມ່ນ ໆ ບັດຜົວລາວເດ້ຊະ ຜົວລາວຄືວ່າຂີ່ລົດຮວນຢູ່ວ່າ ລຸງແກ້ວວ່າກິນ ຂີ່ລົດຮວນ ເພາະວ່າໃຫ້ທາງອັນເຮົານີ້ບໍ່ໄດ້ເຂົ້າໄປ ແລ້ວກະໃຫ້ຜູ້ໃຫຍ່ເພິ່ນຄຸຍກັນກັບເຂົາເອງເນາະ ເພາະວ່າເພິ່ນເຊື່ອໃຈເຂົາເດ້ຊະເນາະ ກະເລີຍ ບ່າວວຽງກະເລີຍປະໃນຕອນນັ້ນ ແລ້ວກະຢ່າເລີຍ ບໍ່ໄດ້ວ່າຫຍັງຫຼາຍດອກພີ່ນ້ອງ ເຮົາກະບໍ່ໄດ້ນັ້ນນີ້ດອກ ເຮົາກະວ່າເຮົາເຮັດດີທີ່ສຸດແລ້ວ ແຕ່ມາຮອດມື້ນີ້ ບ່າວວຽງກະຫາກະໄດ້ຍິນຂ່າວພີ່ນ້ອງເອີຍເນາະ ຍິນຂ່າວ ຂ່າວແບບນີ້ຕິ ຂ່າວບັດຂ່າວບໍ່ດີ ເຮົາແຮ່ງບໍ່ຢາກໄດ້ຍິນນະ ເລື່ອງໃນຄົນທີ່ເຮົາຊ່ວຍເຫຼືອນີ້ ໃນການຂ່າວບໍ່ດີນະພີ່ນ້ອງເນາະ ເຮົານີ້ເຮັດດີກັບຄົນນີ້ ພະຍາຍາມແບບໃຫ້ທີ່ສຸດແຫຼະເນາະ ຕູ້ຊິດເນາະ ແມ່ນ ມັນຊິເປັນລັກສະນະດຽວກັນໄດ໋ ຂ້ອຍກັບຕູ້ຊິດນະພີ່ນ້ອງເອີຍ ເລື່ອງການທຳດີກັບຄົນນະ ຊ່ວຍຈົນ ແມ່ນ ຈັກແນວຊິ ຊ່ວຍ ຊ່ວຍນະຊ່ວຍອີ່ຫຼີ ແລະ ຂໍແຕ່ວ່າໃຫ້ຟັງຄວາມ ຄຳວ່າບໍ່ຟັງຄວາມນີ້ ເຮົາກະ ເຮົາບໍ່ແມ່ນເອື້ອຍນ້ອງເຂົາເດ້ຊະ ຊິເວົ້າຫຼາຍ ຫຼືເຮົາບໍ່ແມ່ນຍາດພີ່ນ້ອງເຂົາ ເວົ້າຫຼາຍເຂົາກະຊັງເຮົານະ ອັນນີ້ຄືວ່າບໍ່ໄດ້ວ່າແນວນັ້ນແນວນີ້ນະ ມີແຕ່ວ່າຖ້າລໍຟັງ ການທີ່ຕິດຕໍ່ກັນເອງກັບຜູ້ຫຼັກຜູ້ໃຫຍ່ນະ ຂ້ອຍຊິບອກໂລດພີ່ນ້ອງ ມັນກະບໍ່ແມ່ນວ່າສະເໝີໄປດອກ ແຕ່ວ່າສ່ວນຫຼາຍນະ ສຸດທ້າຍແລ້ວນະ ເພາະວ່າເພິ່ນບໍ່ໄດ້ເຫັນຄືເຮົາ ບໍ່ຢາກເວົ້າຫຍັງຫຼາຍນະ ແມ່ນໆ ເພິ່ນບໍ່ໄດ້ເຫັນຄືເຮົາເລີຍ ເພິ່ນກໍເຊື່ອໃນ ບາງເຂດນະ ຜູ້ໃຫຍ່ນະແພງ ແພງຜູ້ທີ່ເພິ່ນຊ່ອຍນະແພງ ໂດຍ ແພງຈົນເວລາຢູທູບເບີບອກ ແຕ່ວ່າແນະນຳນະວ່າຢູທູບເບີນະຢ່າລື່ນ ເພິ່ນກໍເຊື່ອໃນເລື່ອງຂອງເພິ່ນເນາະ ເພິ່ນເຊື່ອອັນຜູ້ເພິ່ນຊ່ອຍພຸ້ນ ແລ້ວກໍ ໂດຍ ກາຍເປັນບັດແລ້ວສຸດທ້າຍບັດມາສົ່ງຫາເຮົາ ເຮົາກໍບໍ່ຈັກຄວາມເວົ້າໃດ ແມ່ນໆ ພີ່ນ້ອງເອີຍ ຊິເອົາປະມານນີ້ແຫຼະ ຄລິບນີ້ຂ້ອຍບໍ່ເອົາຍາວດອກ ຊິບໍ່ຢາກເວົ້າຫຍັງໄປກ່ອນຫັ້ນນະ ຢາກເວົ້າຫຼາຍເນາະ ແມ່ນໆ ຈັກໜ່ອຍເພິ່ນຊິວ່າ ສຸດທ້າຍກໍມອບໃຫ້ເຈົ້າໜ້າທີ່ເພິ່ນ ມອບໃຫ້ເຈົ້າໜ້າທີ່ເພິ່ນເອງ ພີ່ນ້ອງເອີຍເນາະ ເຮົາບໍ່ໄດ້ອັນນັ້ນດອກ ພີ່ນ້ອງເອີຍເນາະ ມີແຕ່ວ່າເບິ່ງຊົມໄປນຳກັນຫັ້ນແຫຼະ ຈັ່ງໃດກະ ຄລິບນີ້ກະຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ຊ່ວຍ ກັບອັນລູກໆເພິ່ນຫັ້ນແຫຼະ ພີ່ນ້ອງເອີຍ ຄືວ່າເລື່ອງດິນນີ້ທີ່ວ່າເຮົາຊື້ນີ້ ມີຊື່ຜູ້ຊ່ວຍກັບຊື່ລູກເພິ່ນເທົ່ານັ້ນ ຄົນອື່ນບໍ່ມີສິດ ຜົວລາວບໍ່ມີສິດບໍ່? ບໍ່ ບໍ່ມີສິດ ຈັກໄດ້ບັດ ຄຳວ່າເພິ່ນຊິໄປແກ້ສະໂໜດໃໝ່ ອັນ ຫຼືວ່າຕອນທີ່ວ່າເຮົາປ່ອຍວາງ ເພາະວ່າຕອນນັ້ນກະເຮົາໃສ່ຊື່ແຕ່ຜູ້ຊ່ວຍນີ້ກະເພິ່ນຢາກຮ້າຍເດ້ ບໍ່ພໍໃຈເດ້ ຄືວ່າ ແມ່ນ ຢາກຮ້າຍ ແລ້ວກະຈົນທະເລາະວິວາດກັນຫັ້ນແຫຼະ ພີ່ນ້ອງ ໃນເລື່ອງນີ້ນະ ກະເລີຍຟັງເບິ່ງຟັງໄປ ພີ່ນ້ອງເອີຍ ຄລິບນີ້ກະຈົບກ່ອນ ພີ່ນ້ອງເນາະ ລົງໄປຫາ ໄປ ເຂົ້າຫ້ອງນ້ຳກ່ອນ ພີ່ນ້ອງເອີຍເນາະ ສະບາຍດີ ພີ່ນ້ອງ ສະບາຍດີເດີ.